ພິທີປະກາດການສ້າງຕັ້ງຫົວໜ້າ ແລະ ຮອງຫົວໜ້າຂະແໜງພາຍໃນຫ້ອງວ່າການແຂວງ ໄດ້ຈັດຂຶ້ນໃນຕອນເຊົ້າ ວັນທີ 7 ພຶດສະພາ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງ ພາຍໃຕ້ການເປັນປະທານຂອງທ່ານ ທອງມະນີ ໂຄດປັນຍາ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ, ມີຄະນະຫ້ອງວ່າການແຂວງ, ຫົວໜ້າຂະແໜງ, ຮອງຂະແໜງ, ແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງ, ຕະຫຼອດຮອດພະນັກງານຫຼັກແຫຼ່ງພາຍໃນຫ້ອງວ່າການແຂວງເຂົ້າຮ່ວມ. ໃນພິທີ ທ່ານ ພັນສະໝອນ ຈັນທະສອນ ຮອງຫົວໜ້າຫ້ອງວ່າການແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງແຂວງ ສະບັບເລກທີ 196 ວ່າດ້ວຍການແຕ່ງຕັ້ງຫົວໜ້າ, ຮອງຫົວໜ້າຂະແໜງພາຍໃນຫ້ອງວ່າການແຂວງ, ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບເລກທີ 78 ໝວດ 4 ມາດຕາ 20 ກ່ຽວກັບສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ, ອີງຕາມບົດບັນທຶກກອງປະຊຸມທາບທາມເປົ້າໝາຍຫົວໜ້າຂະແໜງ, ຮອງຂະແໜງ ພາຍໃນຫ້ອງວ່າການແຂວງ ຄັ້ງວັນທີ 21 ເມສາ 2026. ປະທານຄະນະກຳມະການປົກຄອງແຂວງຕົກລົງເຫັນດີແຕ່ງຕັ້ງທ່ານນາງ ວິໄລພອນ ຫຼວງພິທັກ ເປັນຫົວໜ້າຂະແໜງກໍ່ສ້າງຖານການເມືອງ, ແຕ່ງຕັ້ງທ່ານນາງ ດວງມາລາ ປານທະວົງ ເປັນຫົວໜ້າບໍລິຫານຈັດຕັ້ງກວດກາ, ແຕ່ງຕັ້ງທ່ານ ບຸນລ້ອມ ຈັນທະວົງສາ ເປັນຫົວໜ້າຂະແໜງຄົ້ນຄວ້າສັງລວມວຽກລັດ, ແຕ່ງຕັ້ງທ່ານ ອາເລັກ ຄຸນພະໄຊ ເປັນຫົວໜ້າຂະແໜງເລຂາ ແລະ ເອກະສານ. ແຕ່ງຕັ້ງທ່ານ ແກ້ວເພັດ ປະທຸມມາ ເປັນຮອງຫົວໜ້າອະນຸສອນສະຖານ ແລະ ອະນຸສາວະລີຜູ້ນຳປະຕິວັດ, ແຕ່ງຕັ້ງທ່ານ ຄຳພານ ສິນໃບມະນີ ເປັນຮອງຫົວໜ້າຂະແໜງກໍ່ສ້າງຖານການເມືອງ, ແຕ່ງຕັ້ງທ່ານນາງ ບັງອອນ ຈໍລະສິງ ເປັນຮອງຫົວໜ້າບໍລິຫານຈັດຕັ້ງກວດກາ, ແຕ່ງຕັ້ງທ່ານນາງ ດານີ ໂຄດປັນຍາ ເປັນຮອງຫົວໜ້າຂະແໜງຄົ້ນຄວ້າສັງລວມວຽກລັດ, ແຕ່ງຕັ້ງທ່ານ ສີສົມແພງ ມູນສົມບັດ ແລະ ທ່ານນາງ ໄຂແກ້ວ ແກ້ວສຸວັນ ເປັນຮອງຫົວໜ້າຂະແໜງຄົ້ນຄວ້າສັງລວມວຽກພັກ, ແຕ່ງຕັ້ງທ່ານນາງ ດາວວົງ ພົມມະຈັນ ເປັນຮອງຫົວໜ້າຂະແໜງເລຂາ ແລະ ເອກະສານ, ແຕ່ງຕັ້ງທ່ານ ອ່ອນສີ ຈັນທະປອນ ເປັນຮອງຫົວໜ້າຂະແໜງອະນຸສອນສະຖານ ແລະ ອະນຸສາວະລີຜູ້ນຳປະຕິວັດ. ພ້ອມດຽວກັນນັ້ນ ຍັງໄດ້ຮັບຟັງການຂຶ້ນຜ່ານຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງແຂວງ ສະບັບເລກທີ 14 15 ວ່າດ້ວຍການສັບຊ້ອນພະນັກງານລັດຖະກອນຫ້ອງວ່າການແຂວງ. ປະທານຄະນະກຳມະການປົກຄອງແຂວງຕົກລົງເຫັນດີສັບຊ້ອນທ່ານ ແກ່ນຈັນ ຄຳມະຈັກ ຫົວໜ້າຂະແໜງຈັດຕັ້ງກວດກາ ມາເປັນຫົວໜ້າຂະແໜງຄົ້ນຄວ້າສັງລວມວຽກພັກ ຂຶ້ນກັບຫ້ອງວ່າການແຂວງ. ເຫັນດີສັບຊ້ອນທ່ານ ແສງ ໄຊສົງຄາມ ຮອງຫົວໜ້າຂະແໜງບໍລິຫານຈັດຕັ້ງ ແລະ ກວດກາ ມາປະຈຳການເປັນຮອງຫົວໜ້າຂະແໜງເລຂາ ແລະ ເອກະສານ ຂຶ້ນກັບຫ້ອງວ່າການແຂວງ. ຕາງໜ້າປະທານຄະນະກຳມະການປົກຄອງແຂວງ ໃຫ້ກຽດຂຶ້ນມອບຂໍ້ຕົກລົງແກ່ພະນັກງານທີ່ຍົກຍ້າຍໜ້າທີ່ ແລະ ຮັບໜ້າທີ່ຕຳແໜ່ງງານໃໝ່ໃນຄັ້ງນີ້ ໂດຍແມ່ນທ່ານ ທອງມະນີ ໂຄດປັນຍາ ຫົວໜ້າຫ້ອງວ່າການແຂວງ.